ຂໍຄວາມສະຫງົບນຳອອກຕົນຍາດໂຍມ. ໃນວາລະໂອກາດຕໍ່ໄປ, ຄູບາຈະໄດ້ມາສະແດງພະສັດທຳມະເທດສະໜາ ອັນເປັນຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້າ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ບັນດິດຕານັນຈະ ເສວະນາ ສັກກັດຈັງ ທຳໂມ ໂສຕະໂພ ຕີຕິ. ຂໍນ້ອມໄຫວ້ຄຸນພະສີລັດຕະນະໄຕ ອັນເປັນຮົ່ມໄຊໃນບໍວອນພະພຸດທະສາສະໜາ. ຂໍນອບນ້ອມພະອາຈານອົງດຳ ທຳມະວາໂຣ ຜູ້ເປັນປະທານສົງ. ຂໍນ້ອມນະມັດສະການພະເຖລະນຸເຖລະ. ຂໍນັບຖືຮັກແພງມາຍັງອ້າຍນ້ອງສາມະເນນ. ຂໍຈະເລີນສຸກຈະເລີນພອນມາຍັງອອກຕົນຍາດໂຍມ ທ່ານສາທຸຊົນຜູ້ໃຝ່ບຸນໃຝ່ກຸສົນທັງຫຼາຍ. ໃນວາລະໂອກາດຕໍ່ໄປ, ຄູບາ ຫຼື ຂ້ານ້ອຍຈະໄດ້ມາສະແດງພະສັດທຳມະເທດສະໜາ ອັນເປັນຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້າ ໃນມຸງຄຸນທີ 2 ການຄົບບັນດິດ ເພື່ອເປັນການເຕືອນສະຕິສະກິດໃຈຂອງເຮົາເຫຼົ່າທ່ານທັງຫຼາຍ ໃນການຄົບຄ້າສະມາຄົມ, ໃນການຄົບມິດສະຫາຍ, ເຮົາຈະຮູ້ໄດ້ວ່າຄົນນັ້ນແມ່ນໃຜ ເປັນບັນດິດ ຫຼື ຄົນພານ. ພະພຸດທະອົງເພິ່ນໃຫ້ສັງເກດທີ່ການກະທຳ ເຊິ່ງສະແດງອອກສາມລັກສະນະ ໄດ້ແກ່ ການກະທຳທາງກາຍ ກໍຄືບໍ່ບຽດບຽນ, ຖ້າເປັນບັນດິດບໍ່ບຽດບຽນ, ບໍ່ບຽດບຽນ, ບໍ່ຂ້າສັດ, ບໍ່ລັກຊັບ, ບໍ່ປະພຶດຜິດໃນກາມ, ຍິນດີໃນຂອງທີ່ຕົນຫາມາໄດ້, ຍິນດີໃນຂອງທີ່ຕົນຫາໄດ້ດ້ວຍເຫື່ອແຮງຂອງຕົນ, ບໍ່ບຽດບຽນ, ບໍ່ໄປປຸ້ນໄປຈີ້ເອົາຂອງຄົນອື່ນມາເປັນຂອງຕົນ. ປະການທີສອງຄືເວົ້າດີ. ບັນດິດທັງຫຼາຍຈະມັກເປັນຄົນເວົ້າດີເປັນປົກກະຕິ, ຄືເວົ້າແຕ່ຄຳສະໝານໄມຕີ, ເວົ້າຄວາມຈິງ, ເວົ້າແຕ່ເລື່ອງຈິງ, ບໍ່ມັກເວົ້າຄຳປອກລອກຫຼອກລວງ, ບໍ່ມັກເວົ້າສໍ້ໂກງ, ບໍ່ມັກເວົ້າເຮັດໃຫ້ຄົນອື່ນເຈັບໃຈ. ສາມ, ບັນດິດມັກຄິດດີເປັນປົກກະຕິ, ຄືຄິດໃຫ້ທານ, ຄິດຮັກສາສິນ, ຈະເລີນເມດຕາພາວະນາ, ໝັ່ນເຂົ້າວັດເຂົ້າວາ ເພື່ອຈະໄດ້ຟັງທຳມະເທດສະໜາຂອງຄູບາອາຈານ, ເພື່ອເສີມສະຕິເສີມປັນຍາໃນການໃຊ້ຊີວິດ ໃຫ້ມີປັນຍາເພີ່ມພູນຂຶ້ນ. ບັນດິດນັ້ນຈະປະກອບດ້ວຍລັກສະນະທັງສາມນີ້ແລ້ວ, ເຮົາສາມາດສັງເກດໄດ້ຈາກສາມລັກສະນະ, ແຕ່ຄົນພານຈະເຮັດກົງກັນຂ້າມກັບບັນດິດ. ເຮົາກໍຮູ້ຢູ່ແລ້ວວ່າຄົນພານເປັນຄົນທີ່ຫຍາບຊ້າຊົ່ວຮ້າຍ, ເປັນຄົນທີ່ບໍ່ຄວນຄົບ. ແຕ່ເຮັດແນວໃດ ຖ້າເມື່ອເຮົາຢູ່ກັບຄົນພານ ຫຼືວ່າໂຕເຮົາເອງເປັນຄົນພານ, ເຮົາຕ້ອງໝັ່ນສຳຫຼວດ, ໝັ່ນຝຶກຈິດຝຶກໃຈ, ໝັ່ນຈະເລີນເມດຕາພາວະນາ, ໝັ່ນເຂົ້າວັດເຂົ້າວາ, ໝັ່ນເຂົ້າຫາຄູບາອາຈານຜູ້ມີຄວາມຮູ້ຄວາມສາມາດ, ຂໍຄຳແນະນຳສັ່ງສອນນຳເພິ່ນ. ເຮົາຈະສາມາດພັດທະນາທາງດ້ານຄວາມຄິດ, ມຸມມອງຊີວິດ, ການໃຊ້ຊີວິດຂອງເພິ່ນ, ເຮົາຈະໄດ້ເຮັດຕາມເພິ່ນ ແລະ ໄປເຖິງຈຸດທີ່ດີຄືກັບເພິ່ນ. ວິທີສັງເກດບັນດິດ, ບັນດິດມັກເຮັດມັກທຳໃນສິ່ງຕໍ່ໄປນີ້ ກໍຄືບັນດິດມັກຊັກນຳໃນທາງທີ່ຖືກທີ່ຕ້ອງ, ຄືມັກຊັກນຳໃນທາງບຸນທາງກຸສົນ, ບໍ່ມັກໃຫ້ຂ້ອງກ່ຽວຂ້ອງແວະກັບອະບາຍະມຸກ. ບັນດິດມີລັກສະນະເປັນຜູ້ມີຄວາມອ່ອນນ້ອມຖ່ອມຕົນ, ເປັນຜູ້ເວົ້າຈາສຸພາບອ່ອນໂຍນ, ບໍ່ມີ ອາລົມຂຶ້ນໆລົງໆ. ຕົວຢ່າງວ່າ ຄືມື້ນີ້ເປັນຄົນດີ ມື້ອື່ນເປັນຄົນໂຫດຮ້າຍສາມານ, ອັນນັ້ນບໍ່ແມ່ນລັກສະນະຂອງບັນດິດ. ບັນດິດຈະເປັນຄົນສະເໝີຕົ້ນສະເໝີປາຍ, ບໍ່ວ່າຈະເຮັດຫຍັງ ແມ່ນຢູ່ໃນການຄຳນວນ, ການວາງແຜນ, ການໃຊ້ສະຕິປັນຍາໃນການເບິ່ງ ຊອກຫາເຫດຜົນ, ຊອກຫາອຸປະສັກ, ຊອກຫາການແກ້ໄຂບັນຫາດ້ວຍປັນຍາຂອງຕົນເອງ. ສອງ, ບັນດິດມັກເຮັດໃນສິ່ງທີ່ເປັນທຸລະ ຄືບໍ່ກໍ່ກວນຄົນອື່ນ, ບໍ່ມັກເຮັດໃຫ້ຄົນອື່ນເຈັບຊ້ຳນ້ຳໃຈ, ບໍ່ມັກເຮັດໃຫ້ຄົນອື່ນລຳບາກໃຈ, ຄືມັກເຮັດຮັບຜິດຊອບໃນໜ້າທີ່ການງານຂອງຕົນໃຫ້ສຳເລັດລຸລ່ວງໄປໂດຍດີ, ບໍ່ມັກເຮັດການງານໃຫ້ຄ້າງຄາ, ເຮັດງານຕາມໜ້າທີ່, ຕາມການມອບໝາຍ. ສາມ, ບັນດິດມັກເຮັດໃນສິ່ງທີ່ຖືກທີ່ຄວນ, ຄືມັກເວົ້າ ແລະ ເຮັດຢ່າງກົງໄປກົງມາ, ຄືເວົ້າສິ່ງໃດກະເຮັດສິ່ງນັ້ນໃຫ້ໄດ້ຕາມທີ່ເວົ້າ, ບໍ່ເວົ້າເພີ້ເຈີ້, ບໍ່ເວົ້າແລ້ວແລະເຮັດບໍ່ໄດ້, ຄືຄົນດີແຕ່ເວົ້າ. ບັນດິດມັກຈະເຮັດ ແລະ ເວົ້າ, ເຮັດໄດ້ເວົ້າໄດ້, ເຮັດສິ່ງໃດເວົ້າສິ່ງນັ້ນໄດ້. ແລະ ບັນດິດມັກຈະຕັ້ງຕົນເປັນປະໂຫຍດທັງຕໍ່ຕົນເອງ ແລະ ຄົນອື່ນ. ສີ່, ບັນດິດມັກຄິດດີ, ຄືຖືກຕິຕຽນ, ຖືກວ່າກ່າວຕັກເຕືອນໂດຍດີ, ບໍ່ມີອາລົມຄຽດແຄ້ນ, ແຕ່ຍຶດຖືຜົນປະໂຫຍດເປັນທີ່ຕັ້ງ. ຄືບໍ່ວ່າໃຜຈະຕິຕຽນຜູ້ມີອາຍຸນ້ອຍ ຫຼື ເຖົ້າແກ່ ຫຼື ເປັນຄົນສະເໝີກັນ ກໍບໍ່ກຽດ, ມີລັກສະນະເປັນຄົນຄິດໄຕ່ຕອງໃນຄຳເວົ້ານັ້ນໃຫ້ດີ ແລ້ວຄ່ອຍປະຕິບັດ. ຫ້າ, ບັນດິດມັກເປັນຄົນມີລະບຽບວິໄນ, ຢູ່ໃນລະບຽບວິໄນຂອງບ້ານເມືອງ. ຖ້າຢູ່ນຳວັດວາອາຮາມ ກໍປະຕິບັດຕາມລະບຽບວິໄນຂອງວັດ, ບໍ່ເຮັດຜິດສິນລະທຳ, ຄືຜູ້ຈະເລີນທາງກຸສົນກຳມະບົດ 10. ວິທີຄົບຫາບັນດິດ. ບັນດິດເຮົາຄວນຄົບຫາກໍຄືໝັ່ນເຂົ້າໄປນັ່ງໃກ້, ໝັ່ນໄປມາຫາສູ່, ມີຄວາມເຄົາລົບ, ໃຫ້ຄວາມເກງອົກເກງໃຈແກ່ທ່ານ, ຟັງຄຳແນະນຳ, ຟັງຄຳສອນຂອງທ່ານ, ຟັງທຳ, ຈື່ທຳທີ່ໄດ້ຟັງນັ້ນໄວ້ໃຫ້ດີ, ແລ້ວພິຈາລະນາໄຕ່ຕອງຕາມທຳທີ່ໄດ້ຟັງນັ້ນ, ແລ້ວພະຍາຍາມປະຕິບັດຕາມຄຳແນະນຳສັ່ງສອນ ຕາມທຳທີ່ໄດ້ຟັງນັ້ນໃຫ້ດີ. ບັນດິດຈະມີສອງປະເພດ ກໍຄືບັນດິດພາຍນອກ ໄດ້ແກ່ຄົນທົ່ວໄປທີ່ເຮັດດີ, ເວົ້າດີ, ຄິດດີ, ມີຄຸນນະທຳ, ມີສິນລະທຳ, ມີການດຳເນີນຊີວິດຢູ່ໂດຍປັນຍາ. ສອງ ກໍຄືບັນດິດພາຍໃນ ຄືໂຕເຮົາເອງ ໄດ້ແກ່ ໃນຂະນະທີ່ເຮົາເຮັດດີ, ຄິດດີ, ເວົ້າດີ, ມີສິນທຳ, ມີຄຸນນະທຳ, ໃນຂະນະນັ້ນເຮົານັ້ນແຫຼະເປັນບັນດິດ. ຈະຮູ້ໄດ້ແນວໃດວ່າເຮົາເປັນບັນດິດ? ຈະສັງເກດສາມພຶດຕິກຳເປັນຫຼັກ ກໍຄື ການເຮັດ, ຄິດ ແລະ ການເວົ້າ. ຖ້າເຮົາເຮັດຕົງກັນຂ້າມ, ເຮົາຈະເປັນຄົນພານທັນທີ. ການຝຶກຝົນຕົນເອງໃຫ້ເປັນຄົນດີ, ເປັນບັນດິດນັ້ນ, ກໍຕ້ອງຜ່ານການຝຶກຝົນຫຼໍ່ຫຼອມໄປເທື່ອລະກ້າວ. ບໍ່ແມ່ນຢູ່ຊື່ໆຢາກເປັນບັນດິດກໍເປັນໄດ້ເລີຍ, ອັນນີ້ກໍເປັນໄປບໍ່ໄດ້. ແຕ່ບັນດິດຜ່ານການຝຶກຝົນ, ຜ່ານການຄົບຄ້າສະມາຄົມກັບມິດສະຫາຍຜູ້ເປັນບັນດິດດ້ວຍກັນ. ບັນດິດຈະເລືອກຄົບຄົນ, ເລືອກຄົບຄ້າສະມາຄົມ, ສັງເກດເບິ່ງຄົນອ້ອມຂ້າງ, ພໍ່ແມ່, ຍາດພີ່ນ້ອງ, ແມ່ນແຕ່ຄູຜູ້ສອນໃຫ້ຄວາມຮູ້, ໃຫ້ບົດຮຽນແກ່ເຮົາ. ບັນດິດມັກຈະພິຈາລະນາຄຳສັ່ງສອນ ແລະ ຄຳສອນນັ້ນ ປັນຢ່າງດີ ແລ້ວຄ່ອຍນຳມາປະຕິບັດຕາມ. ອານິສົງຂອງການຄົບບັນດິດ ກໍຄືເຮັດໃຫ້ເຮົາມີສະຕິ ມີປັນຍາ ເປັນຄົນສະຫຼາດ ສາມາດປະຕິບັດເຮັດຄວາມດີໄປນຳບັນດິດໄດ້. ເປັນຜູ້ມີປັນຍາ, ເຮົາໄດ້ປັນຍາເພີ່ມຂຶ້ນອີກ, ຈະພັດທະນາຊີວິດຂຶ້ນໄປສູງຂຶ້ນກວ່າເດີມ, ເຮົາຈະດີຂຶ້ນກວ່າເກົ່າ. ຖ້າວ່າເຮົາຄົບຄົນເຊັ່ນໃດ, ເຮົາຍ່ອມເປັນເຊັ່ນນັ້ນ. ຖ້າເຮົາຄົບບັນດິດ, ເຮົາກໍຍ່ອມໄດ້ຮັບຜົນຄວາມດີຂອງບັນດິດໄປນຳ. ຖ້າວ່າເຮົາໄປຄົບຄົນພານ, ເຮົາກໍຈະໄດ້ເປັນພານໄປນຳ, ເຖິງບໍ່ໄດ້ເຮັດນຳເຂົາກໍແລ້ວ, ແຕ່ຖ້າເຮົາໄປຢູ່ນັ່ງນອນໃຊ້ຊີວິດກັບເຂົາ, ເຮົາກໍຈະມີຊື່ສຽງທີ່ດ່າງພ້ອຍໄປນຳເຂົາ. ດັ່ງນັ້ນແລ້ວ, ການເລືອກຄົບຄົນເປັນສິ່ງທີ່ສຳຄັນທີ່ສຸດ, ເພາະວ່າການຄົບຄົນຜິດຈະປ່ຽນຊີວິດເຮົາທັນທີ. ການຄົບບັນດິດຈະປ່ຽນຊີວິດໃຫ້ເຮົາໄປໃນທາງທີ່ດີ. ໃນວາລະໂອກາດຕໍ່ໄປນີ້ ເຫັນວ່າສົມຄວນແກ່ເວລາ. ຄູບາກໍຂໍອວຍໄຊໃຫ້ພອນໃຫ້ອອກຕົນຍາດໂຍມ, ທ່ານສາທຸຊົນຜູ້ໃຝ່ບຸນໃຝ່ກຸສົນທັງຫຼາຍ, ຈົ່ງຈຳທຳອັນໃດຖືກອັນໃດດີ, ນຳມາປະຕິບັດໃນຊີວິດປະຈຳວັນ, ອັນໃດຜິດກໍຂໍໃຫ້ຖິ້ມປະໄວ້ບ່ອນນີ້. ກໍເໝືອນວ່າເຮົາໄປເກັບໝາກກະທັນ, ໂຕໃດມັນສຸກດີ ບໍ່ມີແມງ ເຮົາກະເກັບໄວ້, ຖ້າໂຕໃດມັນເນົ່າເປື່ອຍ ເຮົາກະຖິ້ມປະໄວ້. ດັ່ງນັ້ນແລ້ວ ທຳມະທີ່ຄູບາ ຫຼື ຂ້ານ້ອຍໄດ້ສະແດງໃນວັນນີ້ ຫວັງວ່າຈະເປັນປະໂຫຍດໃຫ້ແກ່ການນຳໃຊ້ ການຄົບຄົນ. ຂໍຄວາມຈະເລີນສຸກຈະເລີນພອນ ຈົ່ງມີແກ່ບັນດາທ່ານຜູ້ໃຝ່ບຸນໃຝ່ກຸສົນ, ໃຫ້ມີອາຍຸ ວັນນະ ສຸຂະ ພະລະ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີດ້ວຍເຖີດ.